ຕອນນີ້ບ່າວຊຽງກະຈະເດີນທາງໄປບ້ານຕັງເສົາທຸກຄົນເນາະ, ບ້ານຊາຍແດນຂອງເມືອງກວັນອີກເນາະ, ໄປຕາມທາງລຽບຊາຍແດນນີ້ອອກໄປສູ່ບ້ານຕັງເສົາທຸກຄົນເນາະ. ແລ້ວກະເປັນບັນຍາກາດໜຶ່ງແຄມທາງ. ຕອນນີ້ບ່າວຊຽງກະໄດ້ມາແວະພັກຢູ່ອັນເຮືອນສະໜາມຂອງແມ່ເຖົ້າເພິ່ນ. ໂອ້ຍ ແມ່ເຖົ້າເພິ່ນມາຢູ່ສະໜາມນີ້ເນາະ. ຢູ່ບ້ານເດີ ບ້ານແດນດິນ ບ້ານແດນດິນ ບ້ານຊາຍແດນເນາະ. ມາຢູ່ນີ້ເຫິງແລ້ວບໍ່? ເຫິງເອີຍ. ຈັກປີແລ້ວ? 2-3 ປີ. ອ້າວ ເປັນບັນຍາກາດໜຶ່ງທີ່ເຮົາເດີນທາງມາ ແລ້ວກໍມາແວະເບິ່ງເນາະ, ຊົມເບິ່ງບັນຍາກາດແຄມທາງຂອງຊົນເຜົ່າມົ້ງນີ້. ໂອ້ ໝາກເຍີແທ້ອັນນີ້ເນາະ, ເຂົາເຈົ້າເຈາະເອົາໄວ້ລ້ຽງ ບ່ອນລ້ຽງໝູລ້ຽງໄກ່ ບ່ອນເຮັດຢູ່ເຮັດກິນເຂົານະ. ແລ້ວກໍທາງນີ້ທຸກຄົນ ໂອ້ ມີໄມ້ເຍີນີ້ ເຂົາເຮັດທໍ່ນ້ຳ. ໂອ້ ເຂົາໃຊ້ໄຟຟ້ານ້ຳຢອດເດ້, ເຂົາໃຊ້ໄຟຟ້ານ້ຳຢອດທຸກຄົນ. ຕໍ່ໄຟມາ ໂອ້ ຄັກແທ້ເນາະ, ນ້ຳນີ້ສະດວກສະບາຍ. ໄປໄຮ່ຫວາ? ໄປປູກ ໄປບາຍຫວາ? ນີ້ ມີນ້ຳມີຫຍັງກິນ. ບໍ່ມີ. ໂອ້ ຄັກເນາະ, ນົກເປັດນົກໄກ່ເຊັດນີ້ເນາະ. ເບິ່ງແມ່ ໂອ້ ຄັກແທ້ທຸກຄົນ, ບ່ອນຮອກໄຂ່ ຄັກອີ່ຫຼີເລີຍເນາະ. ນີ້ຄືລົກໄກ່, ລົກໄກ່ກໍເອົາໄມ້ຫິ້ງເດ້, ເອົາໄມ້ຫິ້ງເຮັດເນາະ ລົກໄກ່ເຈົ້ານີ້ກໍເນາະ. ພໍ່ເຖົ້າ ງົວເຈົ້າເອບໍ່? ບໍ່ ບໍ່ມີ ມີນ້ອຍຫຼາຍ ມີນ້ອຍເນາະ. ງົວລູກເຈົ້າເດ ເອບໍ່? ຮະ? ງົວລູກເຈົ້ານີ້ຫຼາຍບໍ່? ກໍຍັງມີ ເພາະວ່າມີແນວ. ອໍ ອັນນີ້ແມ່ນຊື່ ຫຼືວ່າອັນນີ້ນະ ອັນນີ້ນະ ຫ້ອຍນີ້ ເນຍ. ຜູ້ນີ້ບໍ່? ເອີ້ນຜູ້ນີ້. ລຸ່ມດຽວຫວານັ້ນນະ? ລຸ່ມດຽວ ລຸ່ມນັ້ນໄຕບ້ານ. ລຸ່ມໄຕບ້ານ. ອໍ ບໍ່ມີສັນຍານເຊື່ອນັ້ນບໍ່? ບໍ່ ຖ້າມີສັນຍານ ໂທລະສັບບໍ່ມີສັນຍານເນາະ. ໂອ້ ຄັກແຕ່ອັນນັ້ນເລີຍ ອັນນັ້ນນະ ຕ່ອຍຕອກແຕກຕອກແຕກອັນນັ້ນນະ. ປາ. ຮະ? ຄົນມົ້ງຊິດຸປາ. ປາ. ປາ ເພື່ອເຮີບໍ່ເຮີໂຕນົກໂຕເດີມາເອົາໄກ່. ບໍ່ມີຄົນມາເຮັດຖືນີ້ມາລ້າງເຮີ ຍັງຄືວ່າມີກູຢູ່. ໂອ້ ເອກະລັກຂອງຊົນເຜົ່າມົ້ງ ສ້າງເຮັດເດ້ເນາະ. ນີ້ ຕ່ອຍຕອກແຕກຕອກແຕກຢູ່ນັ້ນ. ເອົ້າ ລູກຈະເດີນທາງຕໍ່ກັນເດີ ພໍ່ເຖົ້າເດີ. ເຈົ້າ ຂອບໃຈ ຂອບໃຈ. ເສັ້ນທາງລຽບຕາມຊາຍແດນເນາະ ຂອງປະເທດລາວທຸກຄົນ ຍັງມີຫຼາຍໆບ້ານເດ້ ກໍເປັນບ້ານຊົນເຜົ່າມົ້ງ ອ້ອມໄປຮອດ ໂອ້ ຮອດເມືອງ ຮອດກາເມືອງກວັນກໍໄດ້ເນາະ ເສັ້ນນີ້ອອກໄປເມືອງກວັນ. ນີ້ກໍຄືຕົວເມືອງ ນີ້ກໍຄືຂຶ້ນກັບເມືອງກວັນແລ້ວເນາະ ແຕ່ວ່າເຮົາຈະອອກອ້ອມຕາມສາຍທາງນີ້ທຸກຄົນ ລະຫວ່າງລຽບຊາຍແດນນີ້ເນາະ. ຕອນນີ້ກໍ 10 ໂມງແລ້ວ ແຕ່ວ່າຍັງມີໝອກປົກຄຸມຢູ່ຕາມສັນພູທຸກຄົນເນາະ. ເຂດນີ້ຈະເປັນອາກາດເຢັນເດ້ ເຂດແຖບຊາຍແດນຫວຽດນີ້ ຊາຍແດນລາວຫວຽດນີ້ອາກາດເຢັນສຸດເລີຍແຫຼະ. ແຕ່ກໍຢ່າຝົນຕົກເດີ ຖ້າຝົນຕົກ ວ່າສຽງໄປບໍ່ໄດ້ແທ້ໆເດີ. ຕອນນີ້ບ່າວສຽງຊຳໃຕ້ກະຢູ່ທີ່ລຽບຊາຍແດນລະຫວ່າງລາວຫວຽດນາມທຸກຄົນ. ພູທາງນັ້ນແມ່ນ ປີກພູໄປທາງນັ້ນແມ່ນຫວຽດນາມ, ພູທາງນີ້ແມ່ນປະເທດລາວ. ແຕ່ວ່າຕອນນີ້ກະມາຕາມເສັ້ນທາງຊາຍແດນກະມີເສັ້ນທາງງາມແລ້ວທຸກຄົນນີ້. ຄານີ້ໄປເຂົາເຈົ້າຈະຫາກະຕັດໃໝ່ເນາະ ເປັນເສັ້ນທາງງາມນີ້. ຄືຈະແມ່ນທີ່ນີ້ກະຈະອອກໄປສູ່ຊາຍແດນເນາະ ກໍຈະມີປ້ອມອີກແລ້ວ ຄືປະມານນີ້ ຫຼືວ່າເຂົາເຈົ້າຈະຢູ່ປະຈຳຢູ່ເນາະ. ແລ້ວກໍເຮົາຈະລຸຍໄປຕາມເສັ້ນທາງນີ້ເນາະ ໄປຊົມເບິ່ງບັນຍາກາດຕໍ່ໄປເດີທຸກຄົນ. ອ້າຍ ອັນເສັ້ນທາງ ທາງເສັ້ນນີ້ນະ ໄປຮອດກະເດີ ທາງງາມໆນີ້ນະ ໄປຮອດນາກໍມືນີ້ ນາກໍມື. ຕໍ່ໄປນັ້ນທາງດີບໍ່ ຫຼືວ່າເປັນແນວໃດ? ຄືນດຽວໝົດນະ ຄືນດຽວໝົດ. ອອກໄປຮອດເມືອງກວັນບໍ່ເສັ້ນນີ້ນະ? ຮອດແຕ່ ຮອດອ່ະ. ອໍ ແລ້ວເສັ້ນທາງນີ້ເດ ທາງຊ້າຍມືນີ້ເດ? ກໍໄປຮອດເມືອງກວັນຄືນດຽວ. ຮອດ ໄປຮອດເມືອງກວັນຄືນດຽວ. ອໍ ມັນຈະໄປຈອດດຽວຫວາ? ຈອດດຽວຢູ່ ເຄີຍຊິຮອດນາກໍມືນີ້. ອໍ ເສັ້ນນີ້ນະ. ເສັ້ນນີ້ຍັງມີບ້ານດຽວບໍ່ ເສັ້ນນີ້? ມີຕັງເຊົ້າລະ ມີຕັງເຊົ້າ. ອໍ ຕັງເຊົ້ານີ້ເປັນບ້ານຊົນເຜົ່າມົ້ງບໍ່ ຫຼືວ່າລາວລຸ່ມ? ມົ້ງຫວາ? ອໍ ມີເຮືອນເຂົາງາມໆບໍ່? ເຮືອນໄມ້ງາມໆບໍ່? ບໍ່ມີອະ ບໍ່ມີ. ອໍ ເຮືອນທຳມະດາ ເຮືອນຢູ່ບ້ານນອກ ບໍ່ມີຄົນທີ່ມີເງິນ. ເຂົາຢາກເຫັນອັນເຮືອນເປັນເຮືອນໄມ້ງາມໆ ແບບຂອງຊົນເຜົ່າມົ້ງຫັ້ນນະ. ເຈົ້າມັນຢູ່ບ້ານໃດ? ແກ້ວກຸດ. ຢູ່ແກ້ວກຸດ. ແກ້ວກຸດມາທາງນີ້ເນາະ. ໄປທາງນີ້. ຄືນີ້ລະ ຄືພູນີ້ ຮອດບ້ານລະ. ໂອ້ ເກັບຮອດແລ້ວຫວາ? ອໍ ໄປຊິໄປທາງນີ້ກ່ອນລອງເບິ່ງ. ຄັນຢາກໄປທາງນີ້ ເຮົາຈັ່ງກັບມານີ້ເນາະ. ໄປນີ້ກັບມາ ໄປແກ້ວກຸດກໍໄດ້. ຢູ່ຄືນີ້ນະບໍ່? ເຈົ້າ ເຈົ້າ ເອົາ ຂອບໃຈເດີ. ຈະໄປກໍໄດ້ນີ້ ຊິໄປຊຳເໜືອ. ໄປຊຳເໜືອ. ອໍ ໄປຊຳເໜືອແມ່ນໄດ້ມາທາງນີ້ອະ? ມາທາງນີ້ກໍໄດ້ ໄປຊຳເໜືອໄປກໍໄດ້ ແຕ່ວ່າ ອໍ ມາທາງນີ້ທາງດີກວ່າ. ເຈົ້າ ເຈົ້າ ເຈົ້າ. ອໍ ຂອບໃຈເດີ. ເປັນເສັ້ນທາງທີ່ສູງຊັນທີ່ສຸດເລີຍທຸກຄົນ ແລ້ວກໍມີນ້ຳໝອກ. ວ້າໂທ້ ທີ່ທາງຂ້າງ ນ້ຳໝອກແໜ້ນໜາອີ່ຫຼີ. ເປັນເສັ້ນທາງຕັດໃໝ່ເນາະ ເສັ້ນທາງຕັດໃໝ່. ໂອ້ ງາມເລີຍວິວອະ ສຸດຍອດກັບບັນຍາກາດອີ່ຫຼີເດີທຸກຄົນ. ໂອ້ ວິວງາມແທ້ທຸກຄົນ. ວິວງາມໆ ອາກາດກໍສົດ. ໂອ້ ງາມແທ້ ໝອກ ງາມດີເດີ. ໂອ້ ຄັກແທ້ທຸກຄົນ ບັນຍາກາດແບບນີ້ເນາະ. ໂອ້ ເຂົ້າມາໄຮ່ເວີຍ. ຕອນນີ້ເຮົາກໍເດີນທາງມາຮອດບ້ານຊົນເຜົ່າມົ້ງເນາະ ເອີ້ນບ້ານແກ້ວກູດທຸກຄົນ ບ້ານແກ້ວກູດເນາະ. ງາມເດ້ທຸກຄົນ. ໂອ້ໂຫ ບ້ານເຮືອນເຂົາເຈົ້າ. ຈອດລົດກ່ອນ ຈອດ ຖ່າຍວິວກ່ອນ. ປ້າ ງາມແທ້ທຸກຄົນເອີຍ. ບັນຍາກາດຂອງບ້ານແກ້ວກູດ ເມືອງກວັນ ແຂວງຫົວພັນເນາະ. ກໍມີເສັ້ນທາງງາມມາເດ້ ເປັນບາງຕອນກໍທີ່ເຂົາເຈົ້າເຮັດງາມມາແລ້ວເນາະນີ້. ໂອ້ ບ້ານນີ້ກໍເປັນບ້ານຊົນເຜົ່າມົ້ງເນາະ ຊົນເຜົ່າມົ້ງ 100% ເລີຍເດ້. ໂອ້ ອາບນ້ຳນີ້ຫວາ. ປ້າ ບໍ່ມີນ້ຳອາບ ເຂົາອາບນີ້ຫວາ. ໂອ້ໂຫ ນ້ຳຂຸ່ນໆ ຊິ. ສະບາຍດີທຸກຄົນ, ຕອນນີ້ບ່າວຊຽງຊຳໃຕ້ກໍຢູ່ທີ່ບ້ານແກ້ວກູດ ເມືອງກວັນ ແຂວງຫົວພັນເນາະ, ເປັນບ້ານຊາຍແດນ ເປັນບ້ານທີ່ຕັ້ງຢູ່ຕິດກັບຊາຍແດນລະຫວ່າງລາວຫວຽດນາມທຸກຄົນ. ວ້າ ເຮືອນຍັງງາມແທ້ເນາະ, ບັນຍາກາດຄັກແທ້. ອໍ ມາຖາມອັນອິນນຳພໍ່ເພິ່ນນີ້ລອງກ່ອນ. ສະບາຍດີ. ໂອ້ ເຮືອນງາມເນາະ ເຮືອນພໍ່ອັນນີ້. ງາມເລີຍ. ໂອ້ ໄມ້ແປ້ນນີ້ງາມແທ້ເນາະ. ຕັ້ງໄດ້ຈັກປີລະເຮືອນເຈົ້ານະ? 10 ປີຢູ່ບໍ່? ໄດ້ 10 15 ແລ້ວ 15 ປີ. ປ້າ ໄມ້ນີ້ງາມເນາະ. ໄມ້ຫິງຫວາ? ໄມ້ຫິງ ໄມ້ຫິງ ໄມ້ຫິງຫ້ອມ. ບ້ານເຮົານີ້ເອີ້ນບ້ານເດີ? ແກ້ວກູດ. ບ້ານແກ້ວກູດ. ອໍ ຊົນເຜົ່າມົ້ງເລີຍເນາະ. ຊົນເຜົ່າມົ້ງໝົດບໍ່? ມົ້ງໝົດ. ອໍ ມີຈັກເຮືອນເນາະ ຈັກຫຼັງຄາເຮືອນ? 30 30 37 37 ເຮືອນ. ອໍ ຍັງທາງເສັ້ນນີ້ເຂົາຫາກະຕັດແລ້ວຫວາ? ບໍ່ເຮັດເດ້. ບໍ່ເຮັດແລ້ວຫວາ? ໄປຮອດກະເລີຍເສັ້ນນີ້ອະ? ຮອດມາຕາມແຍກຫັ້ນນະ. ຮອດຕາມແຍກເນີນີ້ເດີເມັດ. ສຸດ ຕາມແຍກ ໄປນຳກະມືຫັ້ນສຸດເລີຍ. ໄປທາງນີ້ເດ້ ທາງນີ້ເດ້ຫວາ? ນີ້ກໍສຸດ ບ່ອນນີ້ ສຸດເນີນີ້. ສຸດເຕີຫັ້ນນະ. ໄປຮອດອັນປຸງກາ ໄປທີດຽວ ໄປຮອດປຸງກາ. ປຸງກາ ເຂົາບໍ່ເຮັດເດ້ ເຮັດ. ອໍ ເປັນທາງຫ້າຍໆ ນະຫວາ? ທາງຫ້າຍເຂົາເຮັດ. ຫ້ວຍໄຮໄປທາງໃດ? ໄປທາງເທົ່າມານີ້ກໍໄດ້. ຫ້ວຍໄຮນະ. ໄປທາງເທົ່າມານີ້ດອກ. ເອີ ໄປແຕ່ເສັ້ນຕາອຸ່ນຫວາ? ເສັ້ນນີ້ລະ ເສັ້ນເທົ່າມານີ້ນະ. ຕັງເສົາ. ເສັ້ນນີ້ ເສັ້ນໄປໃຕ້ ໄປຕັງເສົາ. ອໍ ເອີ ຕອນນີ້ເຮົາກໍເລາະຊົມເບິ່ງບັນຍາກາດຂອງບ້ານແກ້ວກູດທຸກຄົນ. ບ້ານຊົນເຜົ່າມົ້ງ ແຕ່ວ່າເຮືອນເຂົາເຈົ້າງາມໆເດ້. ເອກະລັກຂອງເຂົາເຈົ້າເລີຍ ຕັ້ງເຮືອນແບບນີ້ເນາະ ຕັ້ງເຮືອນ ເປັນເຮືອນທີ່ວ່າຕິດກັບພື້ນດິນເລີຍນະເນາະ. ບ້ານໃດກໍຄືດຽວໝົດເນາະນີ້. ອັນນີ້ກໍເຮືອນໄມ້ ໄມ້ນີ້ໄມ້ຫິງເມັດທຸກຄົນ ໄມ້ຫິງຫ້ອມເຂົາວ່ານະເນາະ. ໄມ້ຫິງຫ້ອມ ເວລາຟ້າແລດມັນກິ່ນຫອມນະ ໄມ້ນີ້. ໂອ້ ງາມ. ທາງນັ້ນກຳລັງສ້າງເຮືອນໃໝ່ເດ້ທາງນັ້ນ. ໂອ້ຍ ຍັງມີເຮືອນມຸງຫຍ້າຄານີ້ ຍັງມີຫຼັງໜຶ່ງເນາະ. ໂອ້ ນີ້ງາມແທ້. ອໍ ເປັນບັນຍາກາດງາມໆເລີຍທຸກຄົນເນາະ. ບ້ານແກ້ວກູດ ເມືອງກວັນ ແຂວງຫົວພັນ. ເປັນບ້ານຊົນເຜົ່າມົ້ງ. ຫຼັງນີ້ກໍຍັງມຸງຫຍ້າຄາເນາະ ຫຼັງນີ້ເນາະ ຍັງມຸງຫຍ້າຄາແບບຫຼັງເລີ່ມ. ແບບເຮືອນແບບຫຼັງເລີ່ມຂອງຊົນເຜົ່າມົ້ງແທ້ໆແຫຼະ ແບບນີ້ເນາະ. ອີກບໍ່ນານນີ້ບໍ່ມີແລ້ວ ໝົດບ້ານນີ້ກໍຍັງມີແຕ່ຫຼັງດຽວນີ້ເນາະ. ຕອນນັ້ນເຂົາກໍຈະມຸງເປັນດິນກະເບື້ອງ ຫຼືວ່າສັງກະສີປະມານນັ້ນແຫຼະ. ເຮືອນງາມໆເນາະ 20 30 ປີແລ້ວທຸກຄົນ ທີ່ເຂົາເຮັດຕັ້ງເນາະ. ຄັກແທ້ທຸກຄົນເນາະ. ຢູ່ຕິດກັບປ່າເລີຍເນາະ ຢູ່ກັບທຳມະຊາດເລີຍ. ອ້າຍເພິ່ນມີທາງເທິງ. ໄດ້ມື້ເອົາເສື້ອອັນໂທລະທັດນະ ເບິ່ງເດີ. ເອີ ໂອ້ ຫຼັງນີ້ກໍງາມເນາະ ກໍມີຫຼາຍຫຼັງງາມຢູ່ເດ້ທຸກຄົນ. ໂອ້ ກວ້າງເດ້ຫຼັງນີ້ເນາະ. ໂອ້ ແມ່ເຖົ້າເພິ່ນຈັກຕອກ. ສະບາຍດີ. ໂອ້ ເຮືອນແມ່ເຖົ້ານີ້ເນາະ. ໂອ້ ເຮືອນງາມແທ້ເນາະ. ໄມ້ນີ້ງາມໆເນາະ ໄມ້ເນາະ. ເຮັດເລີຍແມ່ເຖົ້າ ເຮັດ ຈັກຕອກ. ໄປເຮັດໄຮ່ຫວາ? ເປັນມັດຫົວບໍ່? ຈີເປົາໄຮ່ ຈີເປົາ. ບໍ່ຮູ້ພາສາລາວເນາະ. ເອີ ເຂົາເຈົ້າຢູ່ເຂດນ້ອງນີ້ສ່ວນຫຼາຍກໍຮູ້ແຕ່ພາສາມົ້ງເນາະ. ລໍກ່ອນເດີ. ຊອກເລາະທ່ຽວຊົມເບິ່ງບັນຍາກາດຂອງບ້ານມົ້ງ ບ້ານມົ້ງ ບ້ານແກ້ວກູດ ເມືອງກວັນ ແຂວງຫົວພັນເນາະ. ເຮືອນໄມ້ງາມໆ ແຖວນີ້. ໂອ້ ມີລົດຊິ່ງຫຼາຍຄັນເດ້ບ້ານນີ້. ໂອ້ ເຮືອນງາມ. ໂອ້ ຫຼາຍຄົນນີ້ເນາະ. ສະບາຍດີ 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 ຈີເປົາ. ໂອ້ ມີຜູ້ສາວໄດ້ເນາະ ເຮືອນໂຊນນີ້ເນາະ. ເອີ ນີ້ໄງ ລູກສາວ. ໂອ້ ບໍ່ຮູ້ພາສາລາວ ຮູ້ແຕ່ພາສາມົ້ງເນາະ. ໂອ້ຍ ຜູ້ສາວໃຫ້ເບິ່ງແດ່ແມ່ ຜູ້ສາວເນາະ. ໂອ້ ງາມເນາະ ລ້ຽງໄກ່ ລ້ຽງໄກ່. ຈະອອກໄປທາງນີ້ ອອກໄປເມືອງກວັນເນາະ ອອກໄປສູ່ເມືອງກວັນ ແລ້ວກໍເປັນທາງທີ່ສຸດເລີຍນີ້ ແລ້ວກໍຍັງເປັນທາງນ້ອຍເນາະ ທີ່ກໍ່ສ້າງຍັງບໍ່ທັນແລ້ວ ເຂົາວ່າເນາະ. ໂອ້ ນ້ຳໝອກ ອາກາດເຢັນດີເລີຍເນາະ ນ້ຳໝອກ. ເບິ່ງບັນຍາກາດຂອງອັນຊົນເຜົ່າມົ້ງເນາະ. ໂອ້ ມາເບິ່ງກ່ອນ ມາທັກທາຍສະບາຍດີດູ. ສະບາຍດີຜູ້ສາວເອີຍ. ໂອ້ຍ ຢູ່ບ້ານນີ້ກໍ ຢູ່ບ້ານນີ້ຫວາ ນ້ອງຢູ່ບ້ານນີ້ຫວາ? ໂອ້ ມີຜູ້ສາວງາມເນາະ. ເອີ້ນບ້ານໃດນີ້? ບ້ານຫ້ວຍສະໝັດຫວາ? ເອີ. ອໍ ມື້ນີ້ມີງານອັນໃດມື້ນີ້ນະ? ດຽວຖາມໜ່ອຍເດີ ມີງານອັນໃດ? ໂອ້ ຍັງງາມແທ້ຫວາ ລູກສອງນີ້ຍັງງາມເນາະ ຍັງຍົງຢູ່ເດ້ເນາະ. ເອີ ເອົາຜົວແຕ່ຈັກປີ? 14 ປີແລ້ວເອົາຜົວ. ອໍ ເພິ່ນ 14 ປີແລ້ວເອົາຜົວ ກໍຍັງງາມຢູ່ເນາະ ສາວລູກສອງ. ເຂົາເຈົ້າມີງານເນາະ ຢູ່ໃນແຄມທາງ ບໍ່ເສຍກໍແວະໜ້ອຍໜຶ່ງເນາະ. ອັນນີ້ແມ່ເຈົ້າຫວາ? ແມ່ນບໍ່? ແມ່ອະ? ອັນນີ້ແມ່ຫວາ? ອັນນີ້ແມ່ນະ? ອັນນີ້ ໂອ້ ມີກີ່ຄົນລູກສາວແມ່ນະ? ສາມຄົນ. ສາມຄົນ. ເອົາຜົວໝົດແລ້ວບໍ່? ອໍ ລູກຊາຍມີບໍ່? ຊາຍມີຫົກຄົນ. ລູກຊາຍສາມ. ຫົກຄົນ. ທັງໝົດຫົກຄົນ. ອໍ ເນາະ. ອັນນີ້ຈະຊອຍເຮັດລາບອະ ເຮັດລາບຊີ້ນໝູບໍ່? ພາສາມົ້ງວ່າແນວໃດ? ພາສາມົ້ງນະ. ລາບຊີ້ນໝູ. ບົວ ບົວ ອໍ ບົວ. ມື້ນີ້ເພິ່ນມີງານເນາະ ງານ ມື້ແລງກິນເຫຼົ້າກິນເບຍໄດ້ຂະໜາດມື້ແລງເນາະ ຕອນຄ່ຳມັນບໍ່ຈັ່ງແລ້ວແມ່ນບໍ່? ຫຼາຍຄົນເນາະ ມີງານ ມີງານ. ສະບາຍດີ ສະບາຍດີ. ເຂົາເຈົ້າເຮັດລາບ ລາບຊີ້ນໝູເນາະ ລາບຊີ້ນໝູ ລາບຊີ້ນໝູຕ້ອງໃສ່ໝາກປີ.